ທາງພໍ່ນ້ອງເປວເນາະ ກະໃນນາມຕາງໜ້າ ຫຼືວ່າໃນນາມຄອບຄົວ ກະດຽວຈະໂທຫາທາງບ່າວບຸນອີກລອບໜຶ່ງເນາະ ຊິໄດ້ຮ່ວມກິນທານນຳທາງພີ່ຊາຍລາວເນາະ ພີ່ນ້ອງເນາະ. ບໍ່ຊຽງກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວລະ ພາກັນກິນມາແລ້ວ ກິນແລ້ວກໍພາກັນເຂົ້າມານີ້ເລີຍ ກິນມາແຕ່ບ້ານດົງ. ໂດຍ ນ້ອງ ພໍດີວ່າໄດ້ເບິ່ງຄລິບບ່າວບຸນບ້ານປ່າ ມັນເກີດເຫດການຫຍັງ? ອໍ ພີ່ນ້ອງເອີຍເນາະ ມັນຊິເວົ້າແລ້ວກໍ ມັນເວົ້າແນວຄວາມເສຍຫາຍໃຫຍ່ເລີຍກໍວ່າໄດ້ເນາະ. ໂອ້ໂຫຍ ເບິ່ງ ບໍ່ແມ່ນແລ້ວ ອ້າຍເບິ່ງແລ້ວບໍ່? ໂອ້ໂຕເນາະ ມີຫຍັງນະ? ບັດນີ້ພີ່ນ້ອງເນາະ ປ່ຽນພາບປ່ຽນມຸມ ມາຢູ່ໜ້າປາກທາງບ້ານແກ້ງທອງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ເຂົ້າມາບ້ານຂອງທາງນ້ອງຮົວ ຫຼືວ່າທາງນ້ອງຈັນເນາະ ພີ່ນ້ອງເນາະ. ເດີນທາງມາກັບທາງບ່າວຈັນ ບ່າວເຜິ້ງ ມານຳກັນສາມຄົນເນາະ. ເອົາ ກະມາຢ້ຽມມາຢາມ ມາອັບເດດເບິ່ງນຳກັນອີກເນາະ ພີ່ນ້ອງເນາະ. ສຳລັບທາງຄອບຄົວຂອງທາງນ້ອງຮົວນີ້ກະ ທາງບ່າວຈັນ ຫຼືວ່າທາງທີມງານທີ່ມີງົບ ກຳລັງຈະຕໍ່ເຕີມເນາະ ຕໍ່ເຕີມຊານໝ່ອງເຮັດຢູ່ເຮັດກິນ ແລ້ວກະບັນໄດນຳເນາະ. ມື້ນີ້ທາງບ່າວຈັນກໍໄດ້ໄປສັ່ງອຸປະກອນ ແລ້ວກະທາງຮ້ານເພິ່ນກໍກຳລັງເດີນທາງມາຢູ່ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະຢູ່ຮົ່ມໃຕ້ກົກໝາກກາລັນທີເນາະ. ມັນກໍໄດ້ຢາກມືດໆແດ່ຈັກໜ້ອຍພີ່ນ້ອງເນາະ. ເຂົ້າມາກະ ໂອ້ ພີ່ນ້ອງເນາະ ທາງມັນເປັນຂີ້ຕົມພີ່ນ້ອງເນາະ ກະເປື້ອນໆແດ່ຈັກໜ້ອຍເນາະ. ເອົາ ກະນັ້ນແຫຼະພີ່ນ້ອງເນາະ ສຳລັບທາງບ່າວບຸນບ້ານປ່າ ກຳລັງເດີນທາງໄປຮ່ວມພິທີ ສຳລັບທາງພີ່ຊາຍໃຫຍ່ລາວເສຍຊີວິດກະທັນຫັນເນາະ ພີ່ນ້ອງເນາະ. ສຳລັບທາງພໍ່ນ້ອງເປວເນາະ ກະໃນນາມຕາງໜ້າ ຫຼືວ່າໃນນາມຄອບຄົວ ກະດຽວຈະໂທຫາທາງບ່າວບຸນອີກລອບໜຶ່ງເນາະ ຊິໄດ້ຮ່ວມກິນທານນຳທາງພີ່ຊາຍລາວເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີເນາະ. ອັນນີ້ແຫຼະພີ່ນ້ອງເນາະ ຄົນເຮົາບໍ່ມີຫຍັງແນ່ນອນອີ່ຫຼີໃດ໋ພີ່ນ້ອງເນາະ. ທາງບ່າວຊຽງ ຫຼືວ່າທາງທີມງານສູ່ຄູ່ສູ່ຄົນເນາະ ກະຍຶດໝັ້ນຄຳນີ້ຕະຫຼອດເລີຍພີ່ນ້ອງເນາະ. ການເດີນທາງໄປໃສມາໃສແບບຊີ້ນີ້ ບໍ່ແມ່ນມື້ໃດກໍມື້ໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າກະບໍ່ຢາກໃຫ້ມັນເປັນຫັ້ນແຫຼະພີ່ນ້ອງເນາະ ແຕ່ວ່າເຮົາຫຼີກລ່ຽງບໍ່ໄດ້ ຖ້າມັນເປັນແລ້ວເຮົາກະຕ້ອງຍອມຮັບເນາະ. ການລຸລ່ວງ ການທີ່ຈາກລານີ້ ມັນກະເປັນເລື່ອງທຳມະຊາດປົກກະຕິທົ່ວໄປເນາະ ພີ່ນ້ອງເນາະ. ແຕ່ວ່າການຈາກໄປແບບກະທັນຫັນແບບຊີ້ ກະແບບບໍ່ຈາກບໍ່ລາ ແບບບໍ່ໄດ້ກ່າວຫຍັງຊີ້ ກະ ໂອ້ຍ ພີ່ນ້ອງເນາະ ກະຍັງທຳໃຈຍາກເລີຍພີ່ນ້ອງເນາະ. ເອົາ ຈັ່ງໃດກໍຊ່ວງນີ້ທາງທີມງານເຮົານີ້ໄລ່ມານີ້ກະມີແຕ່ມໍລະສຸມເນາະ. ທາງບ່າວຊຽງນີ້ກໍຫາກະເລີ່ມເຢັນແດ່ຈັກໜ້ອຍເນາະ ພັກໜຶ່ງກໍທາງແມ່ເຖົ້າທວດພີ່ນ້ອງເອີຍ ແລ້ວກໍຕາມມາກໍກ່ຽວກັບທາງຄອບຄົວແດ່ເນາະ. ຕອນນີ້ທາງຄອບຄົວກໍຖືວ່າໂອເຄ ແລ້ວກໍຕາມມາກໍສຸຂະພາບຮ່າງກາຍຕົວເອງບາດນີ້ພີ່ນ້ອງເນາະ. ທາງບ່າວຊຽງນີ້ກໍເຈັບຫົວເຂົ່າ ແລ້ວກໍໃສ່ນ້ຳເກືອໄປສອງສາມມື້ທີ່ຜ່ານມາເນາະ ຕອນລົງໄປບ້ານນັ້ນແຫຼະພີ່ນ້ອງເນາະ. ແລ້ວກໍທາງທີມງານກຳລັງກ່ຽວກັບມໍລະສຸມເນາະ ຈັ່ງໃດກໍເປັນກຳລັງໃຈໃຫ້ເດີເນາະ ແຕ່ວ່າເປັນອີກຄົນໜຶ່ງເນາະ. ໄປຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍດຽວຊິໂທຖາມທາງບ່າວບຸນເນາະ. ຕອນນີ້ກຳລັງເດີນທາງຂ້າມໄປຢູ່ເນາະ ອາດຈະຢູ່ເຂດກຸງເທບ ແຖວພະລາມ 2 ພຸ້ນແຫຼະພີ່ນ້ອງ ໝ່ອງທາງພໍ່ນ້ອງເປວເຄີຍເຮັດວຽກເຮັດງານເນາະ ແຖວສຸກສະຫວັດເນາະ ຜ່ານເສັ້ນນັ້ນແຫຼະພີ່ນ້ອງ ສຸກສະຫວັດ ແຖວລາດບູລະນະພີ່ນ້ອງເນາະ. ເອົາ ດຽວຊິຮ່ວມກິນທານກັບທາງພີ່ຊາຍຂອງທາງບ່າວບຸນບ້ານປ່າເນາະ. ເດີນທາງໄປໜ້າຈະໄປນຳກັນສາມຄົນພີ່ນ້ອງເນາະ ສາມຄົນນະ ມີບ່າວຕຽງ ແລ້ວກະທາງບ່າວຍາວ ບ່າວບຸນບ້ານປ່າ ທາງລຸງໜວດນີ້ໜ້າຈະບໍ່ໄດ້ເດີນທາງໄປພີ່ນ້ອງເນາະ. ເຂົາເຈົ້າອາດຈະຄຸຍກັນເອງແລ້ວລະ ເປັນພີ່ນ້ອງກັນເນາະ ພີ່ນ້ອງເນາະ. ສຳລັບທາງພໍ່ນ້ອງເປວ ຫຼືວ່າທາງທີມງານທີ່ຢູ່ນີ້ກະຢ້ານບໍ່ໄດ້ໄປຫຼອກພີ່ນ້ອງເນາະ ເພາະວ່າເພິ່ນໄປກະໄປນຳລົດຄັນດຽວ. ກັບໜຶ່ງມາກະເຮົາມີແຕ່ວ່າສົ່ງກຳລັງໃຈ ມີຫຍັງເພີ່ມເຕີມ ຖ້າວ່າເຮົາຊ່ອຍໄດ້ກະຊ່ອຍເນາະ ພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງ ເປັນກຳລັງໃຈໃຫ້ທາງຜູ້ຢູ່ ຜູ້ຈາກໄປກະຂໍໃຫ້ຂຶ້ນສະຫວັນຊັ້ນຟ້າເດີເນາະ. ສຳລັບທາງອ້າຍວັນເນາະ ລາວຊື່ວັນພີ່ນ້ອງເອີຍ ວ່າເຮົາກະເຄີຍພົບເຈີທາງອ້າຍເພິ່ນຢູ່ ມາບ້ານມາຊ່ອງເນາະ. ໄປ ຫັ້ນແຫຼະພີ່ນ້ອງເອີຍເນາະ ເອົາໄປພຸ້ນກ່ອນບາດນີ້ເນາະ ໄປທັກທາຍທາງນ້ອງໆເພິ່ນກ່ອນ. ມາລອບນັ້ນບໍ່ໄດ້ສຳພາດທາງນ້ອງເພິ່ນເລີຍພີ່ນ້ອງ ໄປສຳພາດແຕ່ທາງຜູ້ເປັນແມ່ເນາະ. ໄປ ຫັ້ນແຫຼະເນາະ. ເນາະ ມາຮອດກະແມ່ນຢູ່ໜ້າຫ້ອງນ້ຳໂຮງສີເນາະ. ໂອ້ ຫ້ອງນ້ຳນີ້ງາມພີ່ນ້ອງເນາະ ກວ້າງຂວາງດີບາດນີ້ເນາະ ແຕ່ວ່າມັນກະຢາກຕິດເຮືອນເນາະ. ໄປເນາະ ໂອ້ ທາງນ້ອງໆເພິ່ນກຳລັງພາກັນເຮັດຫຍັງເດ້ນີ້ເນາະ. ລົດເຂັນນີ້ຈະວ່າມາແຕ່ເຊໂນພຸ້ນບໍ່ຈັກ ອັນນີ້ບໍ່ ບໍ່ລະ ເພາະວ່າເຄີຍເຫັນໄດ້ແບບນີ້ນີ້ ອອກແບບນີ້ ໃຜມາມອບໃຫ້ນີ້ນະ? ໂອ້ ໂດຍໆ ເອົາເນາະ ມາລອບນີ້ພົບເຈີທາງນ້ອງໆເພິ່ນ. ສະບາຍດີເນາະ ທາງນ້ອງຈັນເນາະ. ໂດຍ. ຈັນຫຍັງເກາະລະ? ຈັນທິດາ. ຈັນທິດາ. ໂດຍ. ປາໂທ້ ພີ່ນ້ອງເອີຍເນາະ ອັນນີ້ເດ້ສະ ຈັນຫຍັງທາງນີ້? ມະນີແສງ. ມະນີແສງ. ພໍ່ເພິ່ນ ພໍ່ໃຫຍ່ໃຈດີເພິ່ນຕັ້ງຊື່ໃຫ້ ຊື່ມະນີແສງ. ອໍ ປ່ຽນຊື່ແລ້ວບໍ່? ໂດຍ. ອໍ ໂດຍ ບໍ່ແຊງ ໂທດເດີ ອັນນີ້ໄມກ່ອນ. ພໍມາລອບນັ້ນ ອັນ ຂຶ້ນໄປພູດຄຸຍກັບແມ່ເຈົ້ານະ. ໂດຍ. ພໍ່ຊຽງກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວລະ ພາກັນກິນມາແລ້ວ ກິນແລ້ວກໍພາກັນເຂົ້າມານີ້ເລີຍ ກິນມາແຕ່ບ້ານດົງ. ໂດຍ. ພໍດີວ່າອັນ ນ້ອງໄດ້ເບິ່ງຄລິບບ່າວບຸນບ້ານປ່າ ມັນເກີດເຫດການຫຍັງບໍ່? ອໍ ພີ່ນ້ອງເອີຍເນາະ ມັນຊິເວົ້າແລ້ວກໍ ມັນເວົ້າແນວຄວາມເສຍຫາຍໃຫຍ່ເລີຍກໍວ່າໄດ້ເນາະ. ເສຍຫາຍຄັ້ງໃຫຍ່ເລີຍ ກະເກີດຄວາມເສຍຫາຍໃນຄອບຄົວ. ທາງບ່າວບຸນບ້ານປ່າ ອ້າຍລາວເສຍຢູ່ຝັ່ງໄທ ເປັນອ້າຍໃຫຍ່ຫັ້ນນະ ຄັນຊິເວົ້າກັນເນາະ ອາຍຸກໍຊິລຸ້ນຄາວດຽວກັບທາງລຸງເຮີມນີ້ແຫຼະ. ແຕ່ວ່າເພິ່ນກໍມີຄອບມີຄົວ ແລ້ວເພິ່ນສ້າງຄອບຄົວຢູ່ພຸ້ນ ແລ້ວບັດນີ້ເກີດອຸບັດຕິເຫດກະທັນຫັນ ເກີດອຸບັດຕິເຫດກະທັນຫັນ ນັ້ນ ໄປເຮັດວຽກເຮັດງານຫັ້ນແຫຼະ ແຕ່ເຮົາບໍ່ຮູ້ດອກວ່າມັນຊິເປັນກັບຕົວລາວເອງ. ແມ່ນ ໄປເຈາະສະຫວ່ານປູນແບບຄ້າຍໆ ຄືຝາຜະໜັງແບບນີ້ແຫຼະເນາະ ແບບນີ້ຕາມທີ່ບ່າວບຸນເລົ່າໃຫ້ຟັງນະ ເຈາະແລ້ວບັດນີ້ປູນນະມັນເປັນແຜ່ນໃຫຍ່ໆ ແບບຊີ້ລະ ມັນເປິງລົງມາເລີຍເດ້. ຄ້າຍໆ ຄືຜ້າກະຈາດ ບຶບລົງຊີ້ນະ ກໍເລີຍໜ້າຈະທັບກ່ຽວກັບຄໍ ຫຼືວ່າກ່ຽວກັບຕົງກະດູກຫຍັງຫັ້ນແຫຼະ. ແຕ່ວ່າເພິ່ນກໍປ້ຳຫຍັງຫົວໃຈຢູ່ ແຕ່ວ່າກໍຢື້ບໍ່ໄດ້ ເສຍມື້ວານນີ້ຊ່ວງແລງໆ ປະມານ 6 ຫຼືວ່າ 6 ໂມງ ຫຼືວ່າ 5 ໂມງນີ້ແຫຼະ ຊ່ວງນີ້ແຫຼະ. ເມືອແລ້ວທາງບ່າວບຸນກະ ເມືອແຕ່ເຊົ້າ ເມືອແຕ່ 6 ໂມງ ເພາະແລ້ວຕອນນີ້ກໍກຳລັງຂ້າມໄປໄທ ໄປຮ່ວມພິທີ ເພາະວ່າສົບບໍ່ໄດ້ມາເດ້ ມັນເຜົາຢູ່ພຸ້ນຫັ້ນນະ ເຜົາຢູ່ໄທພຸ້ນ ແລ້ວກໍມີແຕ່ວ່ານຳກະດູກກັບມາບ້ານນັ້ນແຫຼະ. ເອົາເນາະ ເຮັດຈັ່ງໃດຊະເຮົາເນາະ ມີແຕ່ ໂດຍ ມີແຕ່ສະແດງຄວາມເສຍໃຈນຳເພິ່ນ ເພາະວ່າເຮົາເຮັດຫຍັງບໍ່ໄດ້. ແມ່ນຫຼາຍ ທາງໝູ່ຊຽງນີ້ຄືກັນ ແລະ ທາງທີມງານຄືກັນ ມັນຊ່ອຍຫຍັງບໍ່ໄດ້ ກໍມີແຕ່ວ່າເປັນກຳລັງໃຈໃຫ້ທາງຜູ້ຢູ່ ໂດຍ ແລ້ວກໍຂໍໃຫ້ທາງຜູ້ຈາກໄປກໍໃຫ້ຂຶ້ນສະຫວັນຊັ້ນຟ້າເນາະ. ແມ່ນ ກໍຂໍໃຫ້ສູ່ພົບພູມທີ່ດີ. ໂດຍໆ ເອົາເນາະ ກະຊ່ວງມໍລະສຸມເດ້ພີ່ນ້ອງ ທາງທີມງານຊ່ວງນີ້ກໍຄືເຮົາເວົ້າຫັ້ນແຫຼະ ທາງບ່າວບຸນສາລະວັນ ມື້ນີ້ກໍໄປສົ່ງທາງພໍ່ຮັກທີ່ມີອຸປະກາລະທາງບ່າວບຸນທີ່ຜ່ານມາ ແລ້ວມື້ນີ້ລາວເສຍ ກໍເລີຍເມືອມາສົ່ງລາວເນາະ. ເອົາ ບໍ່ເປັນຫຍັງເນາະ ກໍມີແຕ່ວ່າຜູ້ຢູ່ກໍສູ້ໆ ຜູ້ໄປກໍຂໍໃຫ້ໄປສູ່ພູມທີ່ດີຢູ່ສະຫວັນຊັ້ນຟ້າເນາະ. ໂດຍ. ເອົາ ເປັນກຳລັງໃຈໃຫ້ທາງຜູ້ຢູ່ ສູ້ໆເດີ ພວກນ້ອງເປັນກຳລັງໃຈໃຫ້ເດີ. ໂດຍ ເອົາເນາະ ຂອບອົກຂອບໃຈຫຼາຍໆ ທາງນ້ອງ ມະນີແສງ ນ້ອງມະນີແສງ ແລ້ວກໍນ້ອງ ຈັນທິດາ ຈັນທິລາເນາະ ໂດຍ ຫຼືວ່າສອງເອື້ອຍນ້ອງນີ້ແຫຼະພີ່ນ້ອງເອີຍເນາະ. ຊຸມເຈົ້າກໍເບິ່ງແຍງກັນດີໆໄດ໋ເນາະ ປະຢ່າຖິ້ມກັນໄດ໋ ເປັນພີ່ນ້ອງກັນເດີ ຮັກແພງກັນໄດ໋. ໂດຍ. ບໍ່ແມ່ນວ່າເອື້ອຍໄປແລ້ວນ້ອງຢູ່ພີ້ ຕ່າງຄົນຕ່າງໄປບໍ່ໄດ້ເດ້ເນາະ ມີຫຍັງກໍຄ່ອຍເວົ້າຄ່ອຍຈາກັນເດີ. ໂດຍ. ຮັກແພງກັນໄວ້ ຍາມຢາກຮ້າຍນັ້ນຄິດ ເວລາເຮົາກິນເຂົ້ານຳກັນ ມັນຊິບໍ່ຢາກຮ້າຍກັນດອກ. ໂດຍ. ເນາະ ໃຫ້ເອົາຄວາມດີມາຕັດຂ້າຄວາມຮ້າຍອອກໄປເນາະ. ໂດຍ. ມັນຈະຊະນະເອງ. ໂດຍ. ເອົາຄວາມຮ້າຍມາຕັດໃສ່ກັນ ມັນມີແຕ່ລົບຢ່າງດຽວໃດ໋ ມັນມີຫຍັງດີດອກເດີ. ໂດຍ. ເອົາ ອັນທາງພໍ່ແມ່ລາວເດ້ໄປໃສ? ໄປຫາຟືນ. ໄປໃສເກາະ? ໄປຫາຟືນ. ໄປຫາຟືນ. ໂດຍ. ໂອ້ ເອົາ ອັນນີ້ຄືວ່າຟືນຊຸມເຈົ້າຢູ່ບໍ່ແມ່ນບໍ່ສະຫຼະນີ້? ຟືນ ແຕ່ວ່າເພິ່ນຢາກໄປ. ອັນນີ້ໄມ້ເອົາມາແຕ່ໃສອັນນີ້ນະ? ອັນເຂົາຕັດໄມ້ຂີ້ເຫຼັກຫັ້ນແຫຼະ. ອໍ ໄມ້ຂີ້ເຫຼັກຢູ່ເທິງຫັ້ນບໍ່? ໂດຍ. ແລ້ວກໍເອົາຕັດມາເຮັດຟືນ. ໂອ້ ດີເດ້ນີ້ ຈຸນີ້ລຸກຄັກເດ້ນີ້ເນາະ. ໂດຍ. ອັນນີ້ໄມ້ຫຍັງຊະ ກົງສູງນີ້ລະ? ບໍ່ຮູ້. ແນວກິນໄດ້ບໍ່? ບໍ່ໄດ້. ດີແຕ່ວ່າມັນຫ່າງຈາກເຮືອນຢູ່ເນາະ. ໂທ້ ເນາະ. ເອົາ ພາກັນຂົນມາແລ້ວເບິດແລ້ວບໍ່ລະ? ໂດຍ. ກິນມາແລ້ວ ເຂົ້າກິນຮຽບຮ້ອຍແລ້ວເນາະ. ກິນ ພໍດີນ້ອງເຮັດໝົກໜໍ່ໄມ້. ໝົກໜໍ່ໄມ້? ໂດຍ. ຫ້ວຍ ກິນເຂົ້າກິນນ້ຳກ່ອນ. ເນາະ ຈັ່ງວ່າກັນ ເພາະວ່າອັນທາງບໍ່ຈັນໄດ້ສັ່ງເປັນກ່ຽວກັບອັນອຸປະກອນໄມ້ມາໄດ້ມື້ນີ້ນະ ແຕ່ວ່າບໍ່ຮູ້ວ່າຈັກຊິມາຈັກໂມງ ຊິມາມື້ນີ້ແຫຼະ. ໂອ້ຍ. ໂຕເກົ່ານີ້ຮື້ມ້າງເບິດເລີຍບໍ່ເນາະ ຊານເຈົ້າ? ແມ່ນ. ເພາະມັນຍັງ ມັນຫັກແລ້ວບໍ່ອັນນັ້ນນະ? ຫັກແລ້ວ. ໂອ້ໂຫ ອັນຕະລາຍເດ້ເນາະ ເບິ່ງເດີ ຈັກໜ້ອຍເຈັບນີ້ກ່ອນ ບໍ່ໄດ້ຊານໃໝ່ຊ້ຳເດ້ເນາະ. ໃຄຢູ່ ອັນມີແຕ່ຄົນນ້ຳໜັກບໍ່ຄ່ອຍນັ້ນປານໃດເນາະ. ທາງອັນນ້ອງຮວນ ອັນແມ່ນນ້ອງມະນີບໍ່? ໂດຍ. ນ້ອງມະນີ ນ້ຳໜັກເທົ່າໃດອະ? 49. 49. 44. ເອົ້າ ບັດເບິ່ງຄືພໍໆກັນເນາະ. ໄປຫັ້ນແຫຼະພີ່ນ້ອງ ທາງບໍ່ເຊືອງກໍມາຢ້ຽມຢາມຖາມຂ່າວ ເພິ່ນກໍໄດ້ເອົາຂະໜົມມາຝາກກ່ອນ. ອັນນີ້ຕຽງຕິດກັບເຮືອນໄດ້ບໍ່ອັນນີ້ນະ? ແບບໂຍກຍ້າຍບໍ່ໄດ້ບໍ່ຫຼ້ານີ້ນະ? ບໍ່ໄດ້. ອໍ ເພາະວ່າເຂົາຕອກໃສ່ເສົາເລີຍ. ຕິດໃສ່ກັບເສົາເລີຍເນາະ. ໂດຍ. ອໍ ມີອັນໂຕຈັບໃສ່ຫຍັງຈັບດີຢູ່. ຄັນວ່າອັນນັ້ນຍັງວ່າເນາະ ມີຕຽງແບບໂຍກຍ້າຍ ຍັງວ່າເວລາເຮົາເອົາເຄື່ອງເອົາຂອງມານີ້ ເຮົາໂຈມ ສາມາດໂຈງໄດ້ເນາະ. ອັນນີ້ມັນຕິດຢູ່ໃນນີ້ເລີຍ ກໍຄືເວົ້າຫັ້ນແຫຼະ ບໍ່ຄັກປານໃດ. ເນາະ ພໍໄດ້ມີໝ່ອງນັ່ງໝ່ອງເຊົາ. ເອົາອັນນີ້ຂະໜົມເດີຫຼ້າເດີ. ຂອບໃຈຫຼາຍໆ. ເອົາໄວ້ແບ່ງກັນກິນ. ອັນມາຍາມໃດຄືບໍ່ເຫັນນ້ອງເຈົ້າຈັກເທື່ອບໍ່? ນ້ອງຜູ້ຊາຍນັ້ນລາວໄປໃສນະ? ລາວໄປຫຼິ້ນ ລາວຢ້ານ. ຈັກປີອັນນັ້ນນະ? 10 ປີ. ຍັງເຂົ້າໂຮງຮຽນຢູ່ລາວວ່າບໍ່? ໂດຍ. ເອົາ ຕັ້ງໃຈຮ່ຳໃຈຮຽນກ່ອນເນາະ. ໂດຍ. ຮ້ອນໄດ໋ມື້ນີ້ເນາະ ບໍ່ມີລົມ ບໍ່ມີຫຍັງເລີຍ ຮ້ອນເຫື່ອໄຫຼໄຄຍ້ອຍເລີຍມື້ນີ້. ເອົາ ອັນໃດເນາະ ດຽວຍ່າງ ດຽວຊິໃຫ້ທາງນ້ອງມະນີເນາະ. ໂດຍ. ນ້ອງມະນີກໍໄດ້ ດຽວພາຣີວິວເບິ່ງໝ່ອງອັນສະຖານທີ່ຈະປຸກສ້າງກ່ອນເນາະ. ໂດຍ. ເອົາ ມານຳກັນສາມຄົນມື້ນີ້ພີ່ນ້ອງເອີຍເນາະ. ໂອ້ຍ ເບິ່ງເດີ ຈອກ ໂດຍ ເອົາເນາະ ຢູ່ດີມີແຮງ ສະບາຍດີເນາະ. ແລ້ວກໍອັນນັ້ນເມື່ອກີ້ນີ້ບໍ່ຊຽງເອີຍ ໄດ້ນະ. ໂອ້ ຂະໜົມບໍ່ຊຽງ ກິນທານນຳບ່າວຍາວເພິ່ນ ກິນທານ. ໂອ້ ອ້າຍບ່າວຍາວ ບ່າວບຸນເພິ່ນນີ້ແຫຼະ. ໂດຍ ຊ່ອຍເປັນຄ່ານ້ຳເມືອກນ້ຳມັນໄປ. ກໍຊິຊ່ອຍຢູ່ທາງນີ້ກະ ແຕ່ວ່າຊ່ວງແລງໆກ່ອນ ຢ້ານວ່າເຂົາເຈົ້າເດີນທາງ ຢ້ານວ່າຍັງບໍ່ສະດວກ. ຍັງບໍ່ຮອດ. ຍັງບໍ່ທັນໄດ້ຂ້າມຊ້ຳ ຫາກໍຢູ່ເຊໂນຢູ່. ເອົ້າ ຍັງບໍ່ທັນຂ້າມບໍ່? ຍັງ ຫາກໍແລກເງິນແລກຄຳຢູ່. ເດີນເລື່ອງບໍ່? ແຕ່ວ່າອັນທາງບໍ່ຈັນໄດ້ຖາມແລ້ວວ່າ ອັນສະຫຼຸບແລ້ວນີ້ເຜົາຢູ່ພຸ້ນບໍ່? ແມ່ນ ຢູ່ພຸ້ນ. ບໍ່ໄດ້ສົ່ງມາບ້ານເຮົາເນາະ. ແມ່ນ ມີແຕ່ເອົາໂຄງກະດູກມາ ຄືອັນອ້າຍບ່າວບຸນເພິ່ນແຫຼະ. ເພາະວ່າເພິ່ນເວົ້າມື້ຄືນນີ້ວ່າ ກັບດັ່ງເວົ້າກັບບ່າວບຸນເພິ່ນວ່າ ມັນແພງເດ້ ຄ່າເອົາສົບມານະ. ໂອ້ ມັນກໍແນ່ນອນຢູ່ແລ້ວເນາະ ການເດີນທາງ. ເງິນໄດ້ຢູ່ແລ້ວເນາະ. ກໍເລີຍທາງບ່າວບຸນບ້ານປ່າ ແລ້ວກໍປະສານງານກັບທາງເອື້ອຍເພິ່ນບໍ່ ຫຼືທາງນັ້ນ ຫຼືວ່າທາງຄອບຄົວເມຍເພິ່ນບໍ່ ຫຼືໃດ ວ່າຊິແລ່ນຂຶ້ນໄປກໍໄດ້ ຈັດການງານເຜົາສົບຫັ້ນ ທາງເຖົ້າແກ່ເພິ່ນກໍຮັບຜິດຊອບຢູ່ເນາະ ເພາະວ່າເພິ່ນມີບັດ MOU. ບັດແຮງງານ ບັດແຮງງານເນາະ. ບັດແຮງງານນີ້ກໍຕ້ອງເສຍອັນນັ້ນເດ້ ເສຍປະກັນສັງຄົມໃນເດືອນໜຶ່ງ 500 ບໍ່ ຫຼື 400 ກວ່າບາດນີ້ແຫຼະ ຫັ້ນນະ ເຮົາຈຶ່ງຊິໄດ້ໃນສ່ວນນັ້ນ. ແມ່ນໆ ຖ້າວ່າເຮົາຕັດຕົວນັ້ນອອກ ເຮົາບໍ່ເອົາກໍ ມັນກໍບໍ່ໄດ້ສິດຕົວນີ້ເນາະ ໂດຍ ສິດຕົວທີ່ເສຍເນາະ. ເພາະວ່າເຮົາເຮັດແຕ່ກີ້ກໍເສຍຢູ່ເນາະ ເດືອນໜຶ່ງ 500 ນີ້ແຫຼະ ບັດປະກັນສັງຄົມ. ສຽງລົດຍັງບໍ່ຈັນ ບໍ່ແມ່ນໄມມາສົ່ງເຈົ້າລະບໍ່? ຈັກແລ້ວ ແມ່ນແລ້ວ ຕຽມລົດລະ. ເບິ່ງກ່ອນພີ່ນ້ອງ ເບິດ 5 ລ້ານປາຍພຸ້ນເດ້. ໂດຍ ໂດຍ ດຽວມີລອງເບິ່ງວ່າມັນຊິມີຫຍັງແດ່. ເພາະວ່າ ໂອ້ ແພງເລີຍພີ່ນ້ອງເອີຍເນາະ ອຸປະກອນ ເອົາ ສະເນາະ ມີແຕ່ວ່າພຸ້ນແຫຼະ ດຽວບໍ່ຊຽງຊິໂທຫາທາງບໍ່ບຸນອີກຮອບໜຶ່ງ ທາງບໍ່ຍາວ ອາດຊິຮ່ວມກິນທານນຳທາງໝູ່ຄູ່ຢູ່. ແລະບັດມື້ເພິ່ນແຫ່ຂະບວນມາຮອດບ້ານພຸ້ນແລ້ວ ເຮົາຊິລົງໄປສົມທົບກັນ. ເອົາ ຍັງຊິມາບ້ານເຮົານີ້ບໍ່? ເອົາໂຄງກະດູກມາອີກເດ້. ມາບ້ານລາວບໍ່ ຄືເມືອບ້ານເມຍບໍ່? ວ່າໄດ້ ຄືຊິມາບ້ານເຮົາພີ້ແຫຼະ ພໍ່ແມ່ຢູ່ພີ້. ໂຄງກະດູກບໍ່? ໂຄງກະດູກ. ເພິ່ນກໍເຜົາຍັງແລ້ວ ເອົາໄປ ຈັ່ງເທື່ອ ເພິ່ນໂຮຍຢູ່ ຈັ່ງເທື່ອພີ່ນ້ອງລາວຢາກເອົາມາຢູ່ບ້ານພີ້ເນາະ. ແມ່ນ ຄືອ້າຍບ່າວບຸນເພິ່ນກໍເອົາມາຄືກັນ ເອົາມາເຮືອນພໍ່ແມ່. ເພິ່ນກໍຊິໄປໂຮຍລົງນ້ຳເຄິ່ງໜຶ່ງ ຫຼືວ່າຫຼາຍເຕີບ ແລ້ວແຕ່ ເອົາມາໃສ່ອີຫຍັງເພິ່ນເອີ້ນນະ ກະປຸກ ຫຼືຫໍ່ໃສ່ຜ້າຂາວມາ ໃສ່ກະປຸກກະປ໋ອງມາກໍໄດ້ຊີ້ນະ. ມາເຮັດທາດເນາະ ມາເຮັດເຈດີ ມາໃສ່ເຈດີຢູ່ບ້ານນີ້ ເຈດີຢູ່ນຳວັດນຳວາບໍ່ ຫຼືວ່າຢູ່ໄຮ່ຢູ່ນາ ຢູ່ບ້ານຢູ່ເມືອງເຮົາເນາະ. ເອົາຊະເນາະ ດຽວທາງບໍ່ຈັນຢ້ານວ່າຕຽມ ໜ້າຈະແມ່ນແລ້ວ ສຽງ ເພາະວ່າສຽງເບິ້ນໄດ້ກິນນີ້ຄືດັງອູນໆ. ໂອ້ ຢ້ານແມ່ນແລ້ວ ຢ້ານແມ່ນແລ້ວເນາະ. ບຸນໃດລາວຢ້ານໄດ້ພານ້ອງອັນຈັນກັບນ້ອງຫົວໄປຍູ້ ຍູ້ແລ້ວ ໄປຍູ້ບໍ່? ເອົາຕົ້ນຫົວເດີເຮົາບາດ ເນາະ. ເອົາເບິ່ງກ່ອນ ເບິ່ງກ່ອນ. ເອົາ ສະດຽວນ້ອງມະນີມາຣີວິວກ່ອນຈະເລີ່ມສ້າງທາງນີ້ກ່ອນເນາະ ມະນີແສງ. ແມ່ນແລ້ວ ພໍປ່ຽນຊື່ແລ້ວເນາະ ເພາະວ່າອັນຊື່ນັ້ນກໍມັນບໍ່ຄັກປານໃດ. ໂອ້ ນີ້ບໍ່ລະ? ໂດຍ. ບັດນີ້ຕ້ອງໃຊ້ເສົານີ້ສອງອັນເດ້ນີ້ເນາະ. ໂດຍ. ໂອ້ໂຫຍ ເບິ່ງ ບໍ່ແມ່ນເດ້ ອ້າຍຈັບເບິ່ງຕ້ອງເອົາອອກກ່ອນໄດ໋ ມັນຫັກເລີຍ. ບໍ່ແມ່ນວ່າຕັ້ງຫັກໄດ໋ພີ່ນ້ອງ ອັນນີ້ມັນຫັກລົງອັນນີ້ແຫຼະນີ້ນະ. ເບິ່ງແດ່ ແບບນີ້ບໍ່ເຮັດກິນແຕ່ລະມື້ກະ? ໂດຍ. ເອົາ ກະສ່ຽງແດ່ ບໍ່ໃຫ້ເຮັດວ່າ ໂພດແທ້ນີ້ເນາະ. ມີແຕ່ວ່າບອກແມ່ເຈົ້າຫັ້ນແຫຼະ ລະວັງແດ່ເດີ. ໂດຍ. ຈະລອງໄປສັ່ນເບິ່ງຢູ່ຫັ້ນ ຈະສັ່ນເບິ່ງແລ້ວບໍ່? ໂອ້ໂຕເນາະ. ມີຫຍັງນະ? ນະ. ມັນຄານມັນຫັກແລ້ວຕອນນັ້ນເນາະ. ໂດຍ. ເອົາ ດຽວຊິໄດ້ໃໝ່ແລ້ວບັດນີ້ເນາະ. ໂຕນີ້ກໍຮື້ລ້າງອອກ ເພື່ອຄວາມປອດໄພ. ໂອ້ ແດດແທ້ນີ້ ເຂົ້າມາຮົ່ມດີກວ່າ ເພື່ອຄວາມປອດໄພ ແລ້ວກໍເຮັດກິນດູສະດວກສະບາຍແດ່ເນາະ. ໜ້າຈະຕໍ່ເຕີມອອກມາແບບອັນນີ້ບໍ່ຈັກພີ່ນ້ອງ ກໍຄືເຮືອນທາງພໍ່ຕູ້ ສອງແມ່ຕູ້ຢູ່ບ້ານເມືອງແສນບໍ່ຈັກ ທີ່ຜູ້ຊຽງເຮັດໃຫ້ລາວນີ້. ເຮັດກວ້າງເດີລະເດີ ຫຍັບອອກມາພີ້ເດີ ເອົາໝ່ອງໄວ້ໝ່ອງທີ່ຕູ້ກັບເຂົ້າກັບນ້ຳໄວ້ເລີຍ. ຕໍ່ໂຊນຂ້າງໃນພຸ້ນກໍເອົາໄວ້ໝ່ອງເກັບເຄື່ອງ ເກັບເຂົ້າເກັບນ້ຳເນາະ. ຈຸໄຟໜຶ້ງເຂົ້າກໍເຮັດຢູ່ນີ້ເລີຍ. ໂຕນີ້ມີແຕ່ໂຕນີ້ບໍ່ລະ ມີຫຍັງແດ່ທີ່ເຫັນ? ໂຕນີ້ແລ້ວກໍເຮັດຄັນໄດຫັ້ນ. ມີບັນໄດບໍ່? ໂດຍ. ອໍ ມີຢູ່ສອງຢ່າງເນາະຕອນນີ້. ໂດຍ ແລ້ວກໍທາສີແປ້ນລົມ. ທາສີແປ້ນລົມອີກ. ໂດຍ. ໂອ້ ແລ້ວກໍອີ່ຫຍັງອີກ? ໄຟຊັ້ນບໍ່? ໂດຍ. ໄຟນີ້ ເຂົາຍັງບໍ່ທັນໄດ້ເອົາເຂົ້າ. ແຕ່ວ່າທາງແຈ້ງແລ້ວເນາະ. ໂດຍ. ມີໄຟ ແລ້ວກະອີ່ຫຍັງອີກຕົວໜຶ່ງນະ? ນ້ຳ ເຈາະນ້ຳ. ນ້ຳເນາະ. ໂດຍ. ເຈາະນ້ຳເຈາະໃນ. ໂອ້ ໄດ້ນ້ຳນີ້ກໍສຳບາຍແລ້ວບາດນີ້ເນາະ. ໂດຍ. ສ່ວນຫຼາຍນີ້ໄປຕັກຢູ່ພຸ້ນບໍ່ ຢູ່ເຊພຸ້ນບໍ່? ໂດຍ. ອັນວ່າທີ່ວ່ານ້ຳໃຊ້ໃນຫ້ອງນ້ຳຫ້ອງໃນຕອນນີ້ໄດ້ ຊິໄປເອົາຢູ່ໃສນີ້? ກໍໄປເອົາຢູ່ນ້ຳເຊ. ໄປຕັກ ໄປຕັກຢູ່ພຸ້ນບໍ່? ໂດຍ. ອໍ ໂຕ ອັນນຳເຮືອນນຳເຂົາເຈົ້ານີ້ ຂໍຢືມຂໍກ່ອນບໍ່ໄດ້ບໍ່ລະ? ບໍ່ກ້າ. ບໍ່ຕິ ເພາະວ່າເຮົາຊິໃຊ້ໃນຫ້ອງນ້ຳ ແຕ່ວ່າຂໍຕັກນ້ຳກິນນັ້ນກ້າຢູ່. ເຮົາຊິໃຊ້ໃນຫ້ອງນ້ຳບໍ່ກ້າ. ແຕ່ວ່າ ແມ່ນໆ ນ້ອງກໍເຄີຍຂໍຢູ່ເຮືອນຫຼັງນີ້ ແຕ່ວ່າເສຍໃຫ້ເພິ່ນເງິນ ເຮົາຕັກແຕ່ລະເທື່ອກໍໃຫ້ເພິ່ນເງິນ. ເສຍເງິນໃຫ້ເນາະ. ໂດຍ. ເພາະວ່າຕັກເອົາຊື່ໆກໍບໍ່ກ້າຄືກັນ. ເພາະທຸກຢ່າງມັນກໍຕ້ອງເສຍເງິນເນາະ ເຮົາກໍບໍ່ຕິເນາະ. ເອົາ ອົດເອົາເນາະ. ຄ່າໄຟຄ່າຫຍັງຢູ່. ບັດນີ້ອັນມື້ໃດຊະເພິ່ນຊິມາເຈາະນ້ຳອັນນີ້ໃຫ້ລະ? ຍັງບໍ່ຮູ້. ໄວໆນີ້ບໍ່? ໂດຍ. ແຕ່ວ່າມີງົບມີຫຍັງຄົບເບິດແລ້ວເນາະ? ໂດຍ. ໂອ້ ເອົາ ຊະອີກບໍ່ເຫິງດອກຊະເນາະ ອີກບໍ່ດົນບໍ່ນານ. ເຈາະແລ້ວກໍເຮັດຮົ້ວໄປເດີບາດນີ້. ໂດຍ. ເຮັດຮົ້ວໄດ້ຢູ່ບໍ່ເຮືອນເຈົ້າ? ໄດ້ ເຮັດສວນຜັກເຮັດ. ໂຊນຢູ່ລຸ່ມພຸ້ນເນາະ. ໂດຍ. ຂ້າງນະ ຂຸດໆ ເຮັດສວນຜັກຢູ່ຫັ້ນ ແຕ່ທາງໜ້າພີ້ກໍອັນວ່າເຮັດຮົ້ວເຮັດຫຍັງອ້ອມໄວ້ເນາະ. ເນາະ ແຕ່ວ່າເຮືອນລາວນີ້ຢູ່ນອກຢູ່ພີ່ນ້ອງເອີຍ. ໝູ່ບ້ານນີ້ຈັກປະມານຈັກຫຼັງຄາເຮືອນລະ ຮູ້ຢູ່ບໍ່? 70 ປາຍ. 70 ປາຍ. ໂອ້ ບໍ່ນ້ອຍເດ້ນີ້ເນາະ. ອັນວ່າສຸດແຕ່ນີ້ບໍ່ ແລ້ວກໍອອກລົງໄປພຸ້ນມີໝູ່ບ້ານອີກຢູ່ບໍ່? ມີ ເຂົ້າໄປໃນຫັ້ນ ຮອດນ້ຳເຊຫັ້ນ. ມີອີກໝູ່ບ້ານອີກຢູ່? ໂດຍ. ບ້ານຫຍັງອັນນັ້ນນະ? ເອົາ ກັບບ້ານນີ້ຄືກັນ ແກ້ງທອງ ແຕ່ວ່າໄປສຸດຮອດນ້ຳເຊຫັ້ນເຮືອນ. ອໍ ແຕ່ວ່າເປັນໝູ່ບ້ານດຽວກັນ. ແມ່ນ. ບໍ່ໄດ້ມີໝູ່ບ້ານອື່ນໄປອີກບໍ່? ບໍ່ມີ. ສຸດແຕ່ຊ່ຳນີ້ບໍ່? ແມ່ນ. ໂອ້ ໂອ້ ໃກ້ເຊໃກ້ຫຍັງ ຫາປູຫາປາເນາະ. ໂດຍ. ຊ່ຳຊິກິນໄດ້ນີ້ເນາະ. ແຕ່ວ່າຍາມນີ້ນ້ຳມັນຂຶ້ນ ນ້ຳຂຸ່ນ ກໍເລີຍໄປຫາບໍ່ໄດ້. ຝົນຕົກຢູ່ຫວຽດ ຖ້າວ່າຊິໄປຫາປາຫາຫຍັງຍາມເດືອນ 4 ເດືອນ 5 ໃຫ້ນ້ຳມາລົງກ່ອນແມ່ນຊິບໍ່? ແມ່ນ ຍາມນ້ຳແລ້ງ ຍາມແລ້ງ. ອັນນີ້ນ້ຳມັນລົງແລ້ວ ນ້ຳມັນຫຼາຍແລ້ວຢ້ານເດ້ເນາະ. ແມ່ນ. ເພາະວ່າຊຽງດຽວເບິ່ງນີ້ ແຕ່ລະເຮືອນນີ້ຄືມີແຕ່ມອງເນາະ ມີແຕ່ມອງ ມີແຕ່ອັນນີ້ຕະຄົງຕະຂ່າຍ ເຂົາເຈົ້າກ່ຽວກັບຫາປູຫາປານະ. ອັນນີ້ໄດ້ສາມອງໄປຊະນີ້? ມອງນ້ອງຊາຍ. ຂອງນ້ອງຊາຍເຈົ້າບໍ່? ໂດຍ. ລາວກໍໃສ່ປາຄືກັນເນາະ? ໃສ່. ເຫັນໝູ່ໃສ່ກໍຢາກໃສ່ນຳ. ເນາະ ມີແຕ່ວ່າໃສ່ກໍລະມັດລະວັງເດ້ເນາະ ນ້ຳໃນ ບໍ່ປະໝາດ ຫາຢູ່ຫາກິນ ໝ່ອງມັນບໍ່ເປັນຕາຄືກໍບໍ່ໃຫ້ນ້ອງໄປໃສ່ເນາະ. ເປັນຫັ້ນເປັນນີ້ມາມັນຍາກ. ອັນວ່າຫ້ອຍໃສ່ໄປຊັ້ນ ມັນບໍ່ຫັກບໍ່ນັ້ນນະ? ມີຫຍັງແດ່ນະ? ມີໝໍ້ ໝໍ້ເນາະ. ໂດຍ. ໝໍ້ມີສີ່ໜ່ວຍບໍ່? ໂດຍ. ໝໍ້ມີສີ່ໜ່ວຍພີ່ນ້ອງເອີຍ ຫ້ອຍໃສ່ຕັ້ງໃສ່ເບິ່ງ ໝ່ອງໄວ້ ອັນວ່າຖ້ວຍບ່ວງ ແລ້ວກໍມີຝານຳເນາະ. ໂດຍ. ເອົາເນາະ ນີ້ລະມັດລະວັງກ່ອນຊ່ວງນີ້ກໍເນາະ. ນີ້ລະ ດຽວທາງບໍ່ຈັນ ທາງຜູ້ທີ່ເພິ່ນມີງົບເພິ່ນຊ່ອຍ ດຽວເພິ່ນຊິດຳເນີນການໃຫ້ເນາະ. ດຽວກໍແລ້ວກໍ ໂດຍ ນັ້ນດອກພີ່ນ້ອງເອີຍ. ໄປຊະເນາະ ມື້ນີ້ອ້າຍມາຢ້ຽມມາຢາມຖາມຂ່າວເນາະ. ໂດຍ. ຢູ່ດີມີແຮງນ້ອງຫຼ້າເນາະ ຍິນດີນຳເດີເນາະ. ໂດຍ. ກໍໄດ້ເປັນຝາເຮືອນ ແລ້ວກໍນີ້ແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ. ສິ່ງທີ່ຕາມມາກໍຍັງຫຼາຍສິ່ງຫຼາຍຢ່າງຢູ່ທີ່ພີ່ນ້ອງລໍຕິດຕາມເບິ່ງ ເລື່ອງນ້ຳເລື່ອງໄຟ ແລ້ວກໍຕໍ່ເຕີມໂຕນີ້ເນາະ. ໂດຍ. ເລື່ອງຄົວໂຕນີ້ແຫຼະນີ້ ຈັກຊິອອກມາແບບໃດເນາະ. ໂດຍ. ຕິດຕາມເບິ່ງນຳກັນ. ເອົາ ແດດຮ້ອນແຮງພີ່ນ້ອງເນາະ ດຽວຊິໄດ້ຂໍຈົບຄລິບລາພີ່ລານ້ອງກ່ອນເນາະ. ໂດຍ. ດຽວມີໂອກາດໜ້າ ມື້ໜ້າມື້ໃນ ດຽວຊິມາຢ້ຽມຢາມຖາມຂ່າວໃໝ່. ໂດຍ. ພີ່ນ້ອງເດີ. ສະບາຍດີ. ເອີຍ ອ່ະ ມາ ດຽວອ້າຍໄປບອກທາງນີ້ກ່ອນເນາະ. ເອົາ ພີ່ນ້ອງເນາະ ດຽວ ຜູ້ນີ້ບໍ່ນ້ອງຊາຍນະ? ໄປໃສລະ? ເອົາ ຢູ່ດີມີແຮງເດີພີ່ນ້ອງເຮົາເດີ. ລາພີ່ລານ້ອງກ່ອນເນາະ. ພຸ້ນລະ ດຽວຊິເຂົ້າມາຢ້ຽມຢາມໃໝ່ອີກ ຊິມາເບິ່ງທາງໂຕນັ້ນແຫຼະເນາະ. ຄັນມາລອບໜ້າກໍອາດຈະໄດ້ມີການເລີ່ມ ເພິ່ນມາລົງມື. ແລ້ວກໍບັນໄດນຳເນາະ. ເອົາເນາະ ຈັ່ງໃດກໍຕິດຕາມເບິ່ງນຳກັນ. ໂອ້ ແດດຮ້ອນເອົ້າແຮງອີ່ຫຼີເລາະອັນນີ້. ອັນນີ້ເລີນໄວ້ເດ້ຊະເນາະ ກວ້າງຂວາງງາມຄັກແທ້ນີ້ເນາະ. ແຕ່ວ່າມີຫ້ວຍມີຮ່ອງກີດກັ້ນ. ໄປຫັ້ນແຫຼະເນາະ ຕາມນັ້ນແຫຼະພີ່ນ້ອງເນາະ. ດຽວຊ່ວງຄ່ຳໆແລງໆ ດຽວບ່າວທຽງຊິໂທຫາທາງບ່າວບຸນເນາະ ຊິຮ່ວມກິນທານນຳກັນພີ່ນ້ອງເນາະ ທັງໝູ່ຄູ່ ຖາມເລື່ອງລາວເນາະ ໃນການເດີນທາງເນາະ ເຮົາໄປບໍ່ຮອດຈອດບໍ່ເຖິງ ກໍເປັນອີກກຳລັງໃຈໜຶ່ງພີ່ນ້ອງເນາະ. ດຽວຊິສົ່ງຮ່ວມກິນທານນຳທາງຄອບຄົວເນາະພີ່ນ້ອງເນາະ ທາງໝູ່ສຽງກັບພີ່ນ້ອງເອີຍ. ເອົາ ລາໄປກ່ອນ ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.